ເອົາ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ພີ່ນ້ອງເອີຍ. ມື້ນີ້ເນາະ ທາງຊ່ອງຂອງບ່າວບັນກະຊິພາມາເບິ່ງສະພາບເສັ້ນທາງຢູ່ບ້ານເຮົາເນາະ ຫຼັງຝົນຕົກ ພີ່ນ້ອງເອີຍ. ອັນນີ້ກໍຄືສະພາບເສັ້ນທາງເນາະ ຫຼັງຈາກທີ່ຝົນຕົກ ພີ່ນ້ອງເອີຍ ກໍຊິປະມານນີ້ແຫຼະນີ້. ເລື່ອງຄວາມເປື້ອນນີ້ບໍ່ຕ້ອງເວົ້າເຖິງ ພີ່ນ້ອງເອີຍ ເປື້ອນແຮງເນາະ ເປື້ອນຄັກເປື້ອນແນ່ ພີ່ນ້ອງເອີຍ. ມື້ນີ້ກະຝົນຕົກ ພີ່ນ້ອງເອີຍ ຕົກຕັ້ງແຕ່ 5 ໂມງເຊົ້າເນາະ ຈົນ 9 ໂມງ 10 ໂມງ ພີ່ນ້ອງເອີຍ ຫາກະເຊົາເນາະ. ຕົກແຮງອີ່ຫຼີຫຼໍ ພີ່ນ້ອງ. ຫຼັງຈາກທີ່ຝົນຕົກເນາະ ເສັ້ນທາງຢູ່ບ້ານເຮົາກະຄືທີ່ເຫັນນີ້ແຫຼະ ພີ່ນ້ອງເອີຍ ນີ້. ເປື້ອນຂະໜາດ ພີ່ນ້ອງເອີຍ ເສັ້ນທາງເປື້ອນແທ້ເປື້ອນວ່າ. ເລື່ອງຄວາມເປື້ອນນີ້ບໍ່ຕ້ອງບັນຍາຍ ພີ່ນ້ອງເອີຍ ເບິ່ງເອົາກໍຮູ້ແລ້ວເນາະ ຄືທີ່ເຮົາເຫັນນີ້ແຫຼະນີ້. ດຽວເຮົາຊິພາຍ່າງເລາະໄປເລື້ອຍໆ ເບິ່ງສະພາບຄວາມເປື້ອນຂອງເສັ້ນທາງເນາະ ວ່າມັນຊິເປັນແນວໃດ ພີ່ນ້ອງເອີຍ. ຝົນຕົກດີຂະໜາດຊ່ວງນີ້ກໍໄດ້ເນາະ ຕົກສອງສາມມື້ລຽນຕິດເລີຍ ພີ່ນ້ອງເອີຍ ຝົນຕົກ. ຝົນຕົກມາໃສ່ສະພາບເສັ້ນທາງເຮົາກໍທັງເປື້ອນ ແລ້ວກໍບໍ່ຈັກບວກ ບໍ່ຈັກໜອງເລີຍ ພີ່ນ້ອງເອີຍ. ມີຄົບເບິດ. ໂອ້ ເຂດບ້ານນອກເນາະ ເຂດຊົນນະບົດເຮົາເນາະ ເວລາຝົນຕົກລົງມາກໍຊິປະມານນີ້ແຫຼະ ເສັ້ນທາງກໍໄດ້. ແຕ່ລະບ້ານນີ້ກໍຊິຄືກັນເບິດ ພີ່ນ້ອງເອີຍ ບໍ່ຕ່າງກັນຫຼາຍເນາະ. ດຽວເຮົາຊິພາເລາະອອກໄປທາງຫ້ວຍ ທາງຫ້ວຍ ທາງຮ່ອງ ຮ່ອງບ້ານເນາະ. ໄດ້ ນ້ຳຮ່ອງຈົນມາກ ພີ່ນ້ອງເອີຍ. ເບິ່ງພຸ້ນ ຄົນຕຶກສະດຸ້ງ ໂອ້ຍ ແຊວໆຢູ່. ດຽວຊິພາໄປເບິ່ງຄົນຕຶກສະດຸ້ງ ພີ່ນ້ອງເອີຍ. ນ້ຳຮ່ອງມາກເນາະ ເນື່ອງຈາກວ່າຝົນຕົກແຮງ ຈັກມາກບໍ່ມາກ ພີ່ນ້ອງເອີຍ ຄົນຈົນຕຶກສະດຸ້ງພຸ້ນແຫຼະ. ດຽວເຮົາຊິພາໄປເບິ່ງ. ໂອ້ ສາວນ້ອຍຕຶກສະດຸ້ງເດ້. ນີ້ຄືວິຖີເນາະ ວິຖີຊີວິດ ວິຖີຊີວິດຂອງຊາວຊົນນະບົດເຮົາ ພີ່ນ້ອງເອີຍ. ນ້ຳຮ່ອງມາກເລີຍ. ໂອ້ ນ້ຳຮ່ອງຈົນຂຶ້ນ ພີ່ນ້ອງເອີຍ. ທາງນັ້ນເພິ່ນກຳລັງຕຶກສະດຸ້ງຢູ່ ລົດຈົນຕາຍບາດເຮົາ. ຝົນຕົກແຮງເນາະ ລົດຈົນຕາຍ ພີ່ນ້ອງເອີຍ. ໂອ້ ເປັນຕຶກສະດຸ້ງຢູ່ພີ່ນ້ອງເອີຍ. ນ້ຳຮ່ອງມາແຮງຂະໜາດ ທາງພຸ້ນນະ ປ່າເຂົ້າ ນ້ຳຖ້ວມ ນ້ຳຈົນຖ້ວມປ່າເຂົ້າ. ເລິກ ຝົນຕົກແຮງ. ນີ້ແຫຼະພີ່ນ້ອງເອີຍ ຄືສະພາບຫຼັງຈາກທີ່ຝົນຕົກເນາະ ນ້ຳຖ້ວມທາງອັນນີ້. ອັນນີ້ຄືສະພາບເສັ້ນທາງເນາະ ນ້ຳຖ້ວມທາງ. ເອົາ ໂອເຄພີ່ນ້ອງ.